ສະໜັບສະໜູນໂດຍ ເປັບຊີລາວ. ອີມີນາ ມີນາ ອີມີນາ ຈັກໂມງແລ້ວ ປານນີ້ມັນຍັງບໍ່ຕື່ນມາເຮັດວຽກອີກ ເຮັດໂຕປັນຍາແມ່ຢູ່ນີ້. ໂດຍແມ່. ກູເອີ້ນມຶງນະ ຈົນຄໍຊິແຕກແລ້ວນີ້ ສ່ວນມຶງຊິສະເດັດເນາະ. ຍັງລຸກໄປລ້າງແດ່. ແລ້ວມຶງກັບມາຈັກໂມງວານນີ້? ປະມານ 12 ໂມງນີ້ແຫຼະແມ່. ຮະ ມຶງນີ້ນຳມືນຳໂພດນະມຶງເນາະ ໄປປານສາວດິ້ງ. ລູກກໍບໍ່ໄດ້ໄປໂລເລແມ່ ລູກໄປກັບພວກຈຸພອຍ. ມຶງຫັ້ນນະໂພດຂຶ້ນນຳມື້ ແລ້ວມຶງກໍຢ່າສຸຖຽງກູ. ມຶງຫັ້ນນະມີຄືເຂົາບໍ່? ແລ້ວວຽກມຶງຫັ້ນນະ ຕອນໃດມຶງຊິເຮັດຊິແລ້ວ? ລ້າງຖ້ວຍຊື່ໆນະ ຢູ່ຫຼັງບ້ານກອງເຕັມ. ໂດຍ ລູກລົງໄປແມ່. ລ້າງແຕ່ວານນີ້ກໍບໍ່ ມົວແຕ່ໄປ ໄປ ໄປ ໄປ. ໂດຍ ລູກລົງໄປລ້າງແມ່. ຂ້ຽວໄປລ້າງ ແລ້ວຂ້ຽວໄປລີດເຄື່ອງໃຫ້ນ້ອງໄປໂຮງຮຽນ ມັນສາຍແລ້ວຫັ້ນ. ໂດຍ. ມຶງໂດຍໆຫັ້ນ ຂ້ຽວໄວໆ. ນັກຮຽນທຸກຄົນຮູ້ເນາະວ່າເທີມນີ້ອັກສອນສະຫວັນເຮົາໄດ້ດຣອບຮຽນ. ສະນັ້ນອາຈານຈະເລືອກຄະນະຫ້ອງຄົນໃໝ່ແທນອັກສອນສະຫວັນ. ທຸກຄົນຄິດວ່າມີໃຜເໝາະສົມຄືອັກສອນສະຫວັນ? ອາຈານຄິດວ່າຈະໂຫວດເອົາ ທຸກຄົນຄິດວ່າດີບໍ່? ດີ. ທຸກຄົນຄິດວ່າໃຜທີ່ມີຄວາມສາມາດ ມີຄວາມເປັນຜູ້ນຳທີ່ຈະເປັນຄະນະຫ້ອງຂອງເຮົາ? ຍັງມີແຕ່ສອງຄົນນີ້ແຫຼະ ອາຈານກໍເລືອກເອົາໂລດ. ໂອເຄ ດຽວອາຈານຈະເລືອກໂຫວດສອງຊື່ນີ້ເນາະ. ຄົນທຳອິດຄື ພອຍໄພລິນ ແລະ ຄົນທີສອງຄື ອາມີນາ. ມີໃຜໂຫວດອາມີນາແດ່? ມີໃຜໂຫວດພອຍໄພລິນແດ່? ໂອເຄ ຄະແນນເປັນເອກະສັນເນາະ ພອຍໄພລິນເປັນຄະນະຫ້ອງຄົນໃໝ່ຂອງຫ້ອງເຮົາ. ຂອບໃຈເດີທຸກຄົນທີ່ເລືອກ ເຊັ່ນນັ້ນແທ້ດີ. ເຮີ້ຍສູ ເວົ້າແທ້ເດີ ບໍ່ຢາກເປັນຄະນະຫ້ອງຊ້ຳ. ຈັກຊິພາກັນເລືອກກູຫຍັງບຸ ວຽກກູກໍບໍ່ໄກຫຼາຍ ຊິເອົາອີນາກໍບໍ່. ໂອ້ຍ ມຶງແຫຼະເປັນດີແລ້ວ ອີນາມັນບໍ່ສະຫຼາດເທົ່າມຶງ ອຶດອາດຊັກຊ້າເນາະ. ກະແນວອີນາມັນເຄີຍເປັນຄະນະຫ້ອງມາກ່ອນເດ. ກວາງເປັນລະດີລະ. ເອີ ຢ່າຊິຈົ່ມຫຼາຍ ເຈົ້າເລືອກກະໄດ້. ເອົາ ຊື້ມາໃຫ້. ຮັລໂຫຼ ໂດຍຕັນ ຮອດແລ້ວຫວາ? ໂອເຄ ດຽວພອຍອອກໄປດຽວນີ້ແຫຼະ. ເຮີ້ຍ ກູກັບກ່ອນເດີ ຕັນມາຮັບລະ. ບາຍ ເຈີກັນ. ເປັນເລັກເມືອ ມາສົ່ງເຂົາແດ່. ຖ້າມີນາກັບ ກັບກ່ອນໂລດ ເຂົາຖ້ານ້ອງເຂົາ. ໂອເຄ ກັບກ່ອນຊັ້ນ. ຮັລໂຫຼ ຕີຫວາ? ມື້ນີ້ເອື້ອຍກັບພ້ອມຕີເດີ. ໂອເຄຊັ້ນນະ. ຂໍໂທດ ເຈົ້າເປັນຫຍັງມື້ນີ້? ບໍ່ເປັນຫຍັງເລີຍນະ. ມາ ດຽວຂ້ອຍເກັບຊ່ວຍ. ເຈົ້າຊິໄປໃສນີ້? ດຽວຂ້ອຍຖືໄປສົ່ງ ເພື່ອເປັນການໃຫ້ໂທດ. ບໍ່ເປັນຫຍັງໄດ້ແລ້ວ. ບໍ່ ຂ້ອຍຊິຖືໃຫ້ ບໍ່ຊັ້ນຂ້ອຍຮູ້ສຶກຜິດເດ້ນີ້. ດຽວ ຂ້ອຍຊື່ຊັນເດ ເຈົ້າເດຊື່ຫຍັງ? ຊື່ມີນາ. ຫຶງເດີຫັ້ນ ຫຶງກູອີກ.